ສະຫວັດດີໝູ່ເພື່ອນທຸກຄົນເນາະ. ມື້ນີ້ກະຊິມາເຝົ້າໝາໄຮ່ເນາະ ຢູ່ແຖວບ້ານນີ້ ຕົ້ນນ້ອຍໆຢູ່ເດີ ບໍ່ສູງປານໃດ ປະມານ 10 ປາຍແມັດນີ້ເນາະ. ເຝົ້ານົກເຫຼືອງເນາະ ເອີ້ນວ່າ ບໍ່ຮູ້ວ່າພາສາລາວນະ ເອີ້ນວ່ານົກອັນໃດເນາະ. ຈັກໜ້ອຍກໍຊິສ່ອງໃຫ້ເບິ່ງເນາະ. ນົກອັນນີ້ເນາະ ບໍ່ຮູ້ວ່າເອີ້ນວ່ານົກອັນໃດ. ຄອມເມັນບອກແດ່ເດີ ບໍ່ຄ່ອຍຮູ້ໝົດເລີຍເດີ ນົກນີ້ນະ. ເຂົ້າສອງໂຕ. ຮຽບຮ້ອຍ. ບັງໄມ້. ສັກລູກ. ຕອນນີ້ມາເຝົ້າໄດ້ແຕ່ສາມໂຕນີ້ເນາະ ພາດໄປສີ່ໂຕ. ໂຕໜຶ່ງແມ່ນໂຕນົກໃຫຍ່ ຄືກັບນົກອິນຊີເນາະ ແຕ່ບໍ່ແມ່ນນົກອິນຊີ ໂຕໃຫຍ່ຄືນົກອິນຊີເລີຍ. ຍິງບໍ່ຖືກ ບໍ່ຖືກດີ ຖືກແລ້ວແຕ່ວ່າບໍ່ຕາຍ ບິນໜີ. ສາມໂຕນະ ບໍ່ຖືກດີ. ຂ້ອຍມາເຝົ້າແຕ່ຕອນ 12 ໂມງຫັ້ນເນາະ ດຽວນີ້ກໍ 4 ໂມງປາຍລະ ນົກບໍ່ເຂົ້າລະ. ເມືອເຮືອນກ່ອນເນາະ ໄວ້ສອງສາມມື້ວ່າງມື້ໃດກໍຊິມາເຝົ້າອີກເນາະ. ນົກກໍຍັງເຂົ້າຢູ່ເດ້ ຍັງປະມານເຈັດແປດໂຕນີ້ແຫຼະ ໂຕນົກເຫຼືອງນີ້ນະ. ເອົາ ຈົບຄລິບສ່ຳນີ້ເນາະ ໄວ້ເຈີກັນຄລິບຕໍ່ໄປເນາະ. ໃຜທີ່ເຂົ້າມາຢ່າລືມກົດໄລ ກົດຕິດຕາມດ້ວຍເດີ.